ທຸກຄົນ, ມື້ນີ້ກໍມາພົບກັບຈັນຈິເມໂມເນາະ. ມື້ນີ້ແກ້ມກໍຈະມີທຣິກດີໆມາສະເໜີທຸກຄົນ. ແກ້ມຈະໄປເຮັດພາລະກິດກ່ຽວກັບລູກ, ກະຊິບໍ່ໄດ້ເວົ້າວ່າ how to ແຕ່ວ່າກະຊິເວົ້າວ່າມັນເປັນທຣິກເລັກນ້ອຍ. ບໍ່ຮູ້ວ່າລູກແກ້ມນັ້ນຊິເຮັດສຳເລັດບໍ່, ກະລອງໄປເບິ່ງກັນວ່າລາວຊິເຮັດສຳເລັດບໍ່. ພາລະກິດນັ້ນກໍຄື ພາລະກິດມື້ແລກທີ່ລາວອອກເຕົ້ານົມ ຄືໄປກິນນົມປ໋ອງຫັ້ນນະ. ໂອເຄ ມານັ່ງເວົ້າ ມັນຊິຍາວນະ, ດຽວຂໍນັ່ງເວົ້າກ່ອນ. ລູກຜູ້ທີສອງຂອງແກ້ມເນາະ ກໍຄືເລອາ. ສ່ວນເຊລິນຜູ້ລູກກົກຫັ້ນ ແມ່ນລາວອອກເຕົ້າແລ້ວຕັ້ງແຕ່ຕອນ 2 ປີ 3 ເດືອນ ຫຼື 4 ເດືອນນີ້ແຫຼະ ບໍ່ແນ່ໃຈ ທີ່ວ່າລາວເຂົ້າໂຮງຮຽນ. ແມ່ນາຍຄູຢູ່ໂຮງຮຽນນະແອບໃຫ້ລາວ ກັບມາບ້ານແກ້ມກະແອບໃຫ້ລາວ, ແຕ່ວິທີທີ່ຂອງເຊລິນນະ ແມ່ນວິທີຫັກດິບເລີຍ ຄືແບບບໍ່ໃຫ້ລາວເຫັນເຕົ້ານົມ. ຕອນແລກລາວກະຊິແບບໄຫ້ຫາຢູ່ ແຕ່ກະເຮັດລືມໆໄປ. ແຕ່ວ່າທີ່ສຳຄັນ ກ່ອນວ່າຊິມາເຮັດຄລິບຂອງຜູ້ທີສອງນີ້ ຜູ້ທີສອງແກ້ມແບບວ່າເປັນຄົນທີ່ແບບລາວມີຄວາມຄິດເປັນຂອງຕົວເອງສູງ ແລ້ວກະແບບວ່າລາວຍາກແດ່ໜ້ອຍໜຶ່ງຫັ້ນນະ, ກະເລີຍຊິລອງມາເຮັດເບິ່ງວ່າ ເລອາຜູ້ທີ່ຍາກແສນຍາກຫັ້ນນະ ຊິສາມາດອອກເຕົ້ານົມດ້ວຍວິທີຫັກດິບເລີຍໄດ້ບໍ່. ໂອເຄ ລອງໄປເບິ່ງກັນວ່າແກ້ມມີອຸປະກອນຫຍັງຊ່ວຍໃຫ້ລາວອອກເຕົ້ານົມໄດ້ງ່າຍ. ດຽວແກ້ມຊິເອົາມາໂຊໃຫ້ເບິ່ງເດີ. ໂອເຄ ອຸປະກອນນັ້ນກໍຄື ຊາດາ ກ່ອງກັນບີບນັ້ນເອງ. ເຊິ່ງໄປເລາະຊື້ມາເນາະ ກໍໄປເຈີກ່ອງກັນບີບທີ່ວ່າມັນເປັນອີ່ຫຍັງທີ່ແບບຄັກຫັ້ນນະ ເພາະວ່າມັນເປັນຂະຫຍາຍອອກໄດ້ ແລ້ວກໍພັບເຂົ້າໄດ້. ໄປເຫັນ ອູ້ຍ ກໍເລີຍຄິດຫາວ່າ ໂອ້ ລູກຕ້ອງອອກເຕົ້ານົມແລ້ວ ຈັ່ງຊີ້ຫັ້ນນະ. ສຳລັບແບບແກ້ມຂຽນຢູ່ໃນເຟສບຸກເນາະ ແບບແກ້ມຂຽນວ່າລູກຊິອອກເຕົ້ານົມ ເພາະວ່າຕອນນີ້ຫັ້ນລູກແກ້ມຫັ້ນປີກັບ 6 ເດືອນ ກໍເລີຍວ່າຢາກໃຫ້ລາວອອກເຕົ້ານົມ. ແລະ ສຳລັບໃຜທີ່ຂຽນມີຄຳເຫັນມາວ່າອອກດີບໍ່ ບໍ່ໄດ້ອອກດີບໍ່ ອີ່ຫຍັງຊີ້ນະ ແກ້ມກໍຂອບໃຈເນາະ. ກ່ອນວ່າແກ້ມຊິຕັດສິນໃຈວ່າເອົາລູກອອກນະ ໜຶ່ງ ມັນກໍສະບາຍເນາະ ເວລາເຮົາແບບເດີນທາງໄປຫັ້ນມານີ້, ສອງ ມາກໍຢ້ານແບບວ່າຕໍ່ໄປລູກຊິມີແບບແຂ້ວລາວກຳລັງຊິປົ່ງເດ້ ລູກຊິມີບັນຫາແບບວ່າເລື່ອງແຂ້ວອີ່ຫຍັງ ແຂ້ວແມງ ແຂ້ວຫ້ຽນອີ່ຫຍັງຕ່າງໆນະ ເພາະໄປອ່ານເຈີມາກໍແບບຢ້ານເປັນຈັ່ງຊັ້ນ. ແຕ່ວ່າກໍບໍ່ຮູ້ດອກວ່າຊິເປັນຈັ່ງຊັ້ນແລ້ວບໍ່, ແຕ່ວ່າຂຶ້ນກັບທຣິກຂອງພໍ່ແມ່ຂອງໃຜແຕ່ລະຄົນເນາະ ວ່າລ້ຽງລູກຈັ່ງໃດ ລ້ຽງລູກໄປໃນທາງແບບໃດ. ແລ້ວກໍແບບບາງຄົນກໍແບບຫ່ວງວ່າ ລາວຊິກິນນົມໜ້ອຍລົງບໍ່ ຫຼາຍຂຶ້ນບໍ່, ກໍໄປລອງເບິ່ງ. ອັນນີ້ເປັນແບບວິທີທົດລອງເນາະ ວ່າເລອາຊິເຮັດສຳເລັດບໍ່ ຊິອອກສຳເລັດບໍ່ ຊິກິນນົມສ່ຳເກົ່າບໍ່ ຫຼືວ່າຈັ່ງໃດ. ອັນນີ້ແມ່ນການລອງ ເພາະວ່າຜູ້ທີໜຶ່ງຫັ້ນກໍຜ່ານມາແລ້ວ ແລ້ວກໍເລີຍວ່າມາລອງຜູ້ທີສອງເບິ່ງວ່າຊິເປັນຄືຜູ້ທີໜຶ່ງ ແບບຊິງ່າຍຈັ່ງຊັ້ນບໍ່ຫັ້ນນະ. ລອງໄປເບິ່ງກັນເລີຍວ່າ ເລອາລາວຊິກິນປ໋ອງນົມບໍ່ ແບບຫຼອດດູດຫັ້ນນະ ລາວຊິກິນບໍ່, ເພາະວ່າລາວກໍຊິເຈີກັບການປ່ຽນແປງ ນີ້ກໍບໍ່ແມ່ນຂວດອີ່ຫຍັງຈັ່ງຊີ້ຫັ້ນນະ. ກໍລອງເບິ່ງວ່າລາວຊິປ່ຽນບໍ່ຫັ້ນນະ. ກໍລຸ້ນຄືກັນ ຕື່ນເຕັ້ນ ຕື່ນເຕັ້ນຫັ້ນແຫຼະ ຕອນນີ້ແຫຼະ ແບບອີ່ຫຍັງແບບສັງເກດບໍ່ ຄັນແມ່ນໃຜທີ່ວ່າແບບເລີ່ມເຮັດຫຍັງ ເຊລູກເຮັດຫຍັງຕອນແລກ ຄືແບບກິນເຂົ້າ ຫຼືວ່າອອກເປີ້ ອອກເຕົ້ານົມອີ່ຫຍັງນະ ແບບກໍຊິແບບຕື່ນເຕັ້ນວ່າ ໂອ້ຍ ຈະເປັນຈັ່ງໃດວະ ລຸ້ນຢູ່ຫັ້ນນະ ວ່າຊິເປັນແນວໃດວະ. ໂອເຄ ໄປເບິ່ງກັນເລີຍ. ຕອນນີ້ເລອາເລີ່ມຫິວນົມແລ້ວ ລອງໄປເບິ່ງກັນເລີຍວ່າລາວຊິກິນບໍ່. ເລອາ ມຳໆບໍ່ລູກ? ມຳໆ. ກັນບໍ່ໃຫ້ລາວບີບ. ລູກນະ ອີ່ຫຍັງນະ? ເລອາ ຈັບ. ອູ້ ເອົາ ຄິດດີໆແດ່ ເອົາ ຈັບດີໆ ຈັບເອງ ຈັບເອງເລີຍ. ໂອ້ ປາ ເກັ່ງແທ້ວະ. ໂອ້ ເຮັດດີໆ ເຮັດດີໆ. ນັ່ງໄດ້ເນາະ. ຄືຊິແມ່ນຫິວແຮງ. ເອົາ ຍັງບໍ່ໝົດ. ເອົາ ຍັງບໍ່ໝົດນີ້ລູກ. ໄວໆ ຄົນເກັ່ງໄວ. ເອົາ ຈັບເອົາເອງແມ່ລູກ ຊ່ອຍຕົວເອງ. ໂອ້ຍ ເກັ່ງ. ຈັບ ມັນມີຫູຈັບນີ້ເດ້ ຫູຈັບນີ້ ບ່ອນນີ້ເດີ ຫຼ້າຈັບບ່ອນນີ້ເດີ. ໂອເຄ ເບິ່ງນີ້ກະຈັບເດີ ຄົນເກັ່ງ. ດຽວມັນຊິຫຼຸດເດ້. ຈັບດີໆ ຈັບດີໆ. ໃກ້ຊິໝົດແລ້ວ ໃກ້ຊິໝົດແລ້ວ. ເອົາ ນັ່ງກິນໃຫ້ມັນແລ້ວກ່ອນ ຕ້ອງນັ່ງກິນເປັນລະບຽບເດີ. ແລ້ວມາມ່າຊິ ໂອ້ ເຈັບ ໂອ້ ເຈັບ. ອູ້ ຊິ sit down. ເອົາ ເລອາ sit down. ເອົາ ກິນນົມ ກິນນົມ ກິນນົມ. ເອົານົມ. ຈະລອດບໍ່ນີ້? ຕອນນີ້ກໍຖືວ່າເລອາກິນໄດ້ປະມານ 70% ເນາະ. ໂຕນີ້ມັນມີ 180 ມິນລິລິດ ກໍກິນໄດ້ 70% ກໍຄືຊິແມ່ນນາງຍັງຫ່ວງຫຼິ້ນຢູ່ ບໍ່ໄດ້ຫິວແຮງເທື່ອ. ກໍລອງເບິ່ງຕອນສວຍທີ່ນາງກິນເຂົ້າແລ້ວນະ ນາງຊິກິນນົມອີກບໍ່? ລອງໄປເບິ່ງກັນເລີຍ. ຕື່ນເຕັ້ນ. ຕອນນີ້ກໍແມ່ນຮອບສວຍເນາະ ທີ່ວ່າລາວກິນເຂົ້າຫາກັນແລ້ວ. ອີ່ຫຍັງນີ້ເລີ? ອັນນີ້ແມ່ນຫຍັງ? ເອົາບໍ່? ເອົາ. ເຮັດຈັ່ງໃດ? ຄອບຫຍັງ? ຢາກແຮງບໍ່? ຢາກແຮງບໍ່? ແຮງ. ແຮງ. ເວລານາງຢາກແຮງ ນາງຊິເປັນຈັ່ງຊີ້ແມ່ນບໍ່? ບໍ່ຮູ້ຄືກັນ ເພາະວ່າມື້ນີ້ເປັນມື້ແລກ. ຈິງຈັງ ຈິງຈັງ. ກໍບໍ່ເຫັນໃຫ້ເອົາເລີຍລະ. ເລອາຄົນ. ຄົນເກັ່ງ. ຖືວ່າກ່ອງທີສອງຂອງມື້ນີ້ຖືວ່າຄືຊິຜ່ານເນາະ. ພໍດີເນາະ ກ້ອງແບັດໝົດ ກໍເລີຍວ່າເອົາໂທລະສັບຖ່າຍຕໍ່ ກໍເລີຍເປັນຈັ່ງຊີ້ ວ່າເບິ່ງ ມາເບິ່ງວ່າຕອນນີ້ນາງຊິເປັນຈັ່ງໃດ. ກິນໝົດບໍ່? ເທື່ອນີ້ເນາະ ເຫຼືອປະມານສ່ຳນີ້ແຫຼະ ຄືຊິແມ່ນເຫຼືອປະມານ 10% ວ້າວ ໂອເຄຢູ່ ເຫຼືອໜ້ອຍໜຶ່ງ ກໍສະແດງວ່ານາງດູດຢູ່ເນາະ. ແຕ່ລອງເບິ່ງຮອບແລງເບິ່ງວ່ານາງຊິກິນອີກບໍ່. ໂອເຄ ເລອາ ເປັນແນວໃດ? Are you okay? ຍິ້ມຫວານແດ່. ເລອາ ຈາດາ ຈາດາ. ໂອເຄ ນົມນີ້ເປັນຄາບສຸດທ້າຍເນາະ ຂອງມື້ນີ້ກະກ່ອນນອນ ກະແປວ່າມື້ນີ້ລາວກິນສາມຂວດ. ໂອເຄ ກະຖືວ່າພໍໃຈແລ້ວ ແຕ່ວ່າຄັນລາວກິນໃສ່ປ໋ອງຫັ້ນນະ ແມ່ນ ລາວກິນໃສ່ຂວດນະ ຈະມື້ໜຶ່ງສີ່ເຖິງຫ້າຂວດ. ແຕ່ວ່າສາມຂວດກໍໂອເຄແລ້ວ ກໍຖືວ່າເປັນການຝຶກໃໝ່ຂອງລາວມື້ທຳອິດ ກໍຖືວ່າໂອເຄລະ ພໍໃຈລະ. ເອົານີ້ໄວ້. ນີ້ເນາະ ຕອນນີ້ນາງເລອາລາວກະກຳລັງກິນຢູ່ ເພາະວ່າຄືວ່າແຫຼະ ແກ້ມກໍເລີຍແບບຢາກໃຫ້ລາວຫິວແຮງໆ ຈັ່ງໃຫ້ລາວກິນ ລາວກໍຈັ່ງດູດຊີ້ນະ. ເຮັດດີໆລູກ. ລາວກໍຍັງບໍ່ຮູ້ເທື່ອວ່າການຈັບຈັງຫວະຂອງທໍ່ອີ່ຫຍັງເປັນແນວໃດ ແຕ່ວ່າກໍຮຽນຮູ້ໄປເທື່ອລະເລັກລະໜ້ອຍຫັ້ນແຫຼະ. ຕໍ່ໄປກໍຄືຊິແບບຝຶກ ແຕ່ວ່າແກ້ມກໍຊິຂຽນບົດຄວາມເນາະ ປະມານໜຶ່ງອາທິດ ສຳລັບເລື່ອງເລອາດູດທໍ່ດູດເຕົ້ານີ້ນະ ແລ້ວຊິເອົາມາໃຫ້ເບິ່ງວ່າໜຶ່ງອາທິດຄືເລອາຈະອອກເຕົ້າເລີຍບໍ່ ກໍລອງມາເບິ່ງກັນເລີຍ. ນີ້ ອູ້ ໝົດເດີ ບໍ່ຍັງເດີ ນາງກິນໝົດເລີຍ ເທື່ອນີ້ຫັ້ນນະ ບໍ່ຍັງເລີຍ ບໍ່ຍັງຈັກໜ້ອຍເລີຍ. ເກັ່ງ ກົດໄລແດ່ ກົດໄລທາງໃດ? ໂອເຄ ກົດໄລ. ໂອ້ຍ ມາກົດກ້ອງແຮງນາງ. ໂອເຄ ຖືວ່າລາວຫິວຫຼາຍເນາະ ກໍຄືລາວກິນໝົດ ກໍສະແດງວ່າເວລາລາວຫິວຫຼາຍໆຫັ້ນນະ ລາວກໍຊິກິນ ລາວຊິກິນໝົດ ເພາະວ່າແກ້ມຈະຫາໂອກາດທີ່ວ່າລາວຫິວແຮງໆ ໃຫ້ລາວກິນ ກິນຈົນໝົດກ່ອງ ລາວກໍເລີຍແບບຈັ່ງບໍ່ຂັດຫາຂວດນົມອີກຫັ້ນນະ. ສຳລັບມື້ນີ້ຖືວ່າພາລະກິດເລອາກະຄ່ອນຂ້າງວ່າສຳເລັດເນາະ ແຕ່ວ່າເລື່ອງນົມກະຍັງເຫຼືອໜ້ອຍໜຶ່ງຕາມທີ່ເປົ້າໝາຍທີ່ແກ້ມວາງໄວ້ນະ ກະແປວ່າໂອເຄ ຖືວ່າສ່ຳນີ້ແກ້ມກະພໍໃຈແລ້ວ ແຕ່ວ່າຕ້ອງມາລອງເບິ່ງພາຍໃນອາທິດໜຶ່ງ ຄັນໃນອາທິດໜຶ່ງຫັ້ນນະ ລາວຜ່ານຫັ້ນນະ ກະຄື ກະຖືວ່າລາວອອກເຕົ້ານົມໄດ້ສຳເລັດເນາະ. ໂອເຄ ກ່ອນຊິປິດຄລິບນີ້ເນາະ ແກ້ມກໍມີສິ່ງທີ່ມາແບ່ງປັນໃຫ້ແມ່ໆທັງຫຼາຍທີ່ຢາກໃຫ້ລູກອອກຈາກຂວດນົມ ກໍຄືສິ່ງນີ້ນີ້ເອງ. ພໍດີແກ້ມຫັ້ນນະຊື້ມາຫຼາຍໂພດ ແຕ່ທີ່ຈິງແລ້ວຄົນໜຶ່ງກໍໃຊ້ແຕ່ອັນດຽວກໍພໍແລ້ວຫັ້ນນະ ເພາະວ່າແບບບໍ່ຕ້ອງໄດ້ລ້າງ ບໍ່ຕ້ອງໄດ້ຫຍັງຫັ້ນນະ. ພໍດີຍັງອັນນີ້ຢູ່ສາມອັນ ແກ້ມຈະມາແຈກໃຫ້ແມ່ໆທຸກຄົນ. ກະຕິກາກໍມີຢູ່ວ່າ ຕ້ອງກົດໄລ້ ກົດແຊຄລິບນີ້ ແລ້ວແກ້ມຊິສຸ່ມແຣນດອມເລືອກເອົາວ່າແມ່ໆຜູ້ໃດຊິເປັນຄົນໂຊກດີເດີ. ສຳລັບຄລິບນີ້ເນາະ ກໍຂໍໃຫ້ເປັນປະໂຫຍດໃຫ້ກັບແມ່ໆທີ່ຈະຝຶກລູກອອກຈາກເຕົ້ານົມ. ໂອເຄ ເຈີກັນຄລິບໜ້າ ບາຍ. ຝາກກົດແຊ ກົດໄລ້ ກົດຊັບສະໄຄຣບໃຫ້ມາມ່າເດີ. ບາຍບາຍ ບາຍບາຍ.